ມື້ນີ້ກະພາພໍ່ແມ່ພີ່ນ້ອງມາເບິ່ງພາບບັນຍາກາດຍາມແລງຢູ່ທີ່ບ້ານຈັນຫວາງ ເມືອງຮຸນ ແຂວງໄຊເນາະ ຢູ່ທາງພາກເໜືອຂອງລາວເນາະ. ນີ້ກະເປັນນ້ອງໆນັກຮຽນເພິ່ນເນາະ. ມື້ນີ້ກະເປັນມື້ວັນທິດນະ ນັກຮຽນພາກັນໄດ້ນອນຢູ່ຫໍພັກ ແລ້ວກະພໍດີບັງເອີນມາເຫັນນ້ອງນັກຮຽນເພິ່ນເອົາຖ້ວຍ ເອົາບ່ວງ ເອົາໝໍ້ມາລ້າງເນາະ. ນີ້ເຕັມໄປເລີຍ. ດຽວອ້າຍຂໍຖາມໜ້ອຍໜຶ່ງເດີ ນ້ອງຊື່ແມ່ນຫຍັງນີ້? ກຽດ. ຫຶ? ກຽດ. ກຽດ ຊື່ກຽດ. ໂອ້ ຊື່ມ່ວນເນາະ ຊື່ກຽດພຸ້ນນະ. ຈັກປີແລ້ວຕອນນີ້? 13. 13 ປີ ຢູ່ບ້ານກອນເທີຍເນາະ. ອໍ ອັນນີ້ສາວກຽດ ອາຍຸ 13 ປີ ຢູ່ບ້ານກອນເທີຍເນາະ ມາເຂົ້າໂຮງຮຽນຢູ່ບ້ານຈັນຫວາງ. ໂອ້ ມາຕັກນ້ຳວະນີ້? ໄປແລ້ວວະນີ້? ກັບແລ້ວ. ໂອ້ ລືມນີ້ ເຂີນກ້ອງ ລືມຮອດກະຕຸກນ້ຳບັດນີ້. ໂອ້ ສາວນີ້ກໍໄດ້ ລືມຮອດອັນກະຕຸກນ້ຳເຈົ້າຂອງບັດນີ້. ສາວນ້ອຍ ເອົາ ເອົາ ເອົາ. ໂອ້ ຄົນນີ້ເຂົ້າຮຽນຢູ່ຕິ? ບໍ່ເຂົ້າ. ເຂົ້າ ມ.ຫຍັງແລ້ວ? ມ.4. ມ.4 ແລ້ວ. ໂອ້ ໄປຕັກນ້ຳໄກເນາະ. ພັກຢູ່ຫໍພັກນີ້ຕິ? ໂດຍ. ຊອກຜູ້ບ່າວມາຊ່ວຍ. ໂອ້ ໂອ້ຍ ຜູ້ສາວ ສາວໜ້າອາຍ ແລ່ນ ແລ່ນແລ້ວຕອນນີ້. ຜູ້ສາວຄືພາກັນອາຍແທ້ເດ້ ຜູ້ສາວນີ້. ແລ່ນນຳກ່ອນ. ໂອ້ຍ ໂລແລ້ວ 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 ໂອ້ຍ ໂລແລ້ວ. ປາໂທ້ ເຂົ້າໂລມາເນາະ. ເອົ້າ ມື້ນີ້ພາມາເບິ່ງສາວນ້ອຍນັກຮຽນ. ສະບາຍເດີ ສະບາຍດີ. ອັນນີ້ຈັກປີແລ້ວ ອັນນີ້ຈັກປີແລ້ວ? ອາຍຸເທົ່າໃດແລ້ວ? ເອີຍ ໜ້າອາຍເນາະ. ເອົາ ແລ່ນ ໂອ້ ຫົວຕ່ຳ ຫົວຕ່ຳນີ້. ເອີ ບໍ່ໄດ້ ບໍ່ໄດ້ ຕອບຄຳຖາມອາຈານບໍ່ໄດ້ແລ້ວ ເຈົ້ານີ້ນະ ບໍ່ໄດ້ຄະແນນ. ໂອ້ ໜ້າອາຍກໍ. ໂອ້ ນີ້ບັນຍາກາດຍາມແລງ ພໍດີມາເຫັນອ້າຍລາວກຳລັງຂົ້ວຕໍແຫຼນເນາະ. ອ້າຍລາວໄປໄດ້ຕໍແຫຼນມາແຕ່ໄຮ່ແຕ່ສວນເນາະ. ໂອ້ ໂຕໃຫຍ່ກັນເດ້ ຕໍແຫຼນນີ້ກໍໄດ້. ເຮັດແກງກິນບໍ່ນີ້? ຍ່າງໄວ້ ຍ່າງໄວ້ເດ້. ມັນບໍ່ແຊບ ແກງບໍ່ແຊບເນາະ. ເຮັດກ້ອຍກໍແຊບເນາະ. ຍ່າງ